ະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຄລີນິກ 3 ຄລີນິກສຸຂະພາບ, ລາຍການເພື່ອຄົນທີ່ຮັກ ແລະ ໃສ່ໃຈກັບສຸຂະພາບ. ທ່ານຜູ້ຊົມ, ມື້ນີ້ທາງທີມງານຂອງພວກເຮົາກໍຖືວ່າໄດ້ນັດກັບທ່ານໝໍຜູ້ຊ່ຽວຊານດ້ານການຜ່າຕັດ ຢູ່ທີ່ One Piece Beauty Clinic ເຊິ່ງຄລີນິກ One Piece Beauty ກໍຖືວ່າບໍ່ໃກ້ບໍ່ໄກຈາກໂທລະພາບຂອງພວກເຮົາ. ຕອນນີ້ເຮົາອອກໄປພົບກັບທ່ານໝໍເພິ່ນພ້ອມກັນເລີຍ. ທ່ານຜູ້ຊົມເຂົ້າຮ່ວມສົນທະນາໃນລາຍການມື້ນີ້ ແລ້ວກໍຈະໃຫ້ຂໍ້ມູນກ່ຽວກັບການເສີມໜ້າເອິກແບບໃດໃຫ້ອອກມາງາມ ແລະ ປອດໄພ. ເຊິ່ງມື້ນີ້ເປັນກຽດເຂົ້າຮ່ວມກໍແມ່ນທ່ານ ດຣ ໄຊພອນ ນັນທະວົງ ເປັນປະທານຂອງ One Piece Beauty Clinic ແລະ ກໍເປັນໝໍຊ່ຽວຊານດ້ານການຜ່າຕັດເລີຍທ່ານຜູ້ຊົມ. ສະບາຍດີໝໍໄຊ. ສະບາຍດີ ສະບາຍດີທ່ານຜູ້ຊົມ. ຍິນດີຕ້ອນຮັບເຂົ້າສູ່ລາຍການອີກເທື່ອໜຶ່ງເນາະ. ເຈົ້າ. ກໍຖືວ່າຊຸດກ່ອນເຮົາມາສຳພາດກັນນີ້ກໍປີກວ່າໆ ເກືອບ 2 ປີ ປະມານນັ້ນແຫຼະ ເນາະ. ຕອນນັ້ນກະເຮົາເວົ້າເລື່ອງການເສີມດັງ ແລ້ວກະການບໍລິການລວມຂອງ ແມ່ນ ຄລີນິກຂອງພວກເຮົາເນາະ. ແມ່ນ. ແຕ່ມື້ນີ້ກໍຖືວ່າການເສີມໜ້າເອິກກໍຖືວ່າເປັນທີ່ນິຍົມຫຼາຍ ແລ້ວກໍມີທ່ານຜູ້ຊົມຫຼາຍໆຄົນນີ້ສົ່ງຂໍ້ຄວາມເຂົ້າມາຫາ ຢາກໃຫ້ນຳສະເໜີແດ່ ກໍຄືຖາມໝໍໄຊຜູ້ທຳອິດເລີຍໄດ໋ໂຕນີ້. ເຈົ້າ, ກ່ອນອື່ນກໍຢາກຖາມໝໍໄຊກ່ຽວກັບການເສີມໜ້າເອິກ ໃນປັດຈຸບັນນີ້ມັນສາມາດແກ້ໄຂບັນຫາຕົວໃດ ຫຼືວ່າຄົນທີ່ເຂົ້າມາເສີມນີ້ ເຂົາເຈົ້າມີບັນຫາຕົວໃດຈຶ່ງເຂົ້າມາເສີມ? ເຈົ້າ, ສຳລັບການເສີມໜ້າເອິກ ຫຼືວ່າເສີມນົມເນາະ ບ້ານເຮົາເຂົາເອີ້ນວ່າເສີມນົມ. ໂດຍທົ່ວໄປແລ້ວກໍຄືສຳລັບຄົນທີ່ວ່າ ເຈົ້າ ເຂົ້າມາເສີມນີ້ກໍຄື ຕ້ອງການໃຫ້ການແຕ່ງໂຕຂອງເຮົາມັນດູດີຂຶ້ນ ໂດຍສະເພາະການນຸ່ງເຄື່ອງບໍ ຫຍັງຕ່າງໆ. ຄັນຜູ້ໃດທີ່ໜ້າອົກນ້ອຍ ການນຸ່ງເຄື່ອງກໍບໍ່ງາມ ເຈົ້າ ແມ່ນບໍ່? ສະນັ້ນ ປັດຈຸບັນເປັນຍຸກໃໝ່ ເຈົ້າ ການເສີມໜ້າເອິກຈຶ່ງເປັນທາງເລືອກໜຶ່ງ ເພື່ອໃຫ້ ເຈົ້າ ການນຸ່ງເຄື່ອງງາມຂຶ້ນ ອອກງານສັງຄົມດູດີຂຶ້ນ. ອັນນີ້ໝາຍເຖິງເພີ່ມຄວາມໝັ້ນໃຈ. ແມ່ນ. ໃນເລື່ອງຂອງຄວາມງາມເນາະ ໂຕນີ້. ແມ່ນ. ແຕ່ໃນເລື່ອງຂອງການແພດເດທ່ານໝໍ ມັນມີອັນຊ່ວຍດ້ານໃດແດ່ໂຕນີ້? ແຕ່ສຳລັບເລື່ອງການແພດກໍຄື ໜຶ່ງມາ ສັດສ່ວນຮ່າງກາຍຂອງເຮົາມັນດີຂຶ້ນ. ໝາຍຄວາມວ່າສັດສ່ວນຮ່າງກາຍຂອງເຮົາ ຈາກທີ່ຄົນທີ່ວ່າໜ້າເອິກນ້ອຍຊີ້ນະ ຄັນຖ້າເຮົາມີໜ້າເອິກຂຶ້ນມາປຶບ ກໍໃຫ້ສັດສ່ວນຮ່າງກາຍຂອງເຮົາມັນດີຂຶ້ນ. ໃນເລື່ອງການແພດເປັນຈັ່ງຊັ້ນ. ບາງເທື່ອຄົນທີ່ເປັນມະເຮັງເຕົ້ານົມອາດຈະໄດ້ຕັດເຕົ້ານົມຖິ້ມ ຈັ່ງຊີ້ ຈຳເປັນຕ້ອງໄດ້ມາເສີມເພີ່ມຄວາມໝັ້ນໃຈເນາະ. ເພາະວ່າສຳລັບປັດຈຸບັນນີ້ກໍຄື ຖ້າຫາກມີມະເຮັງເຕົ້ານົມເນາະ ເຈົ້າ ເຂົາຕ້ອງໄດ້ຕັດນົມອອກ. ການເສີມນົມເປັນທາງເລືອກໜຶ່ງເນາະ ເພາະວ່າຄວາມໃຝ່ຝັນຂອງຜູ້ຍິງເຮົາຄືກັນເນາະ. ຄັນຖ້າວ່າສິ່ງໃດທີ່ມາຄູ່ກັບເຮົາແລ້ວ ເຈົ້າ ມັນຂາດຫາຍໄປ ກໍສະແດງວ່າເປັນສິ່ງທີ່ວ່າ ເຈົ້າ ຂາດໃນຕົວຂອງເຮົາ. ສະນັ້ນການເສີມໜ້າເອິກນີ້ບໍ່ແມ່ນສະເພາະຄວາມງາມເທົ່ານັ້ນ. ເຈົ້າ. ສຳລັບການແພດຂອງເຮົາກໍເພື່ອຊ່ວຍໃຫ້ຄົນຄົນໜຶ່ງຈາກທີ່ບໍ່ເຄີຍມີນົມກໍສາມາດກັບມີນົມໄດ້. ເຈົ້າ. ແລ້ວບັດນີ້ຄົນທີ່ສາມາດເສີມໜ້າເອິກ ຫຼືວ່າເສີມນົມໄດ້ນີ້ ຕ້ອງມີເງື່ອນໄຂແບບໃດ ແລ້ວກໍຕ້ອງມີການກຽມໂຕແບບໃດແດ່ທ່ານໝໍ? ສຳລັບຜູ້ທີ່ວ່າຈະເສີມນົມນີ້ ໜຶ່ງມາໝໍໄຊກໍຕ້ອງຄວາມພ້ອມເນາະ. ເຈົ້າ. ຄວາມພ້ອມເລື່ອງຮ່າງກາຍ ສຸຂະພາບຮ່າງກາຍແຂງແຮງດີບໍ່? ເຈົ້າ. ເນາະ ສຸຂະພາບຮ່າງກາຍແຂງແຮງດີບໍ່? ແລະຄວາມພ້ອມ ເຈົ້າ. ເລື່ອງຈິດໃຈ ແລະກໍວັດຖຸເງິນຄຳ. ເຈົ້າ. ກໍຕ້ອງມີການພ້ອມ ເພາະວ່າການເສີມນົມນີ້ມັນກາຍເປັນການຜ່າຕັດທີ່ວ່າຄ່ອນຂ້າງໃຫຍ່. ອໍ ເປັນຜ່າຕັດໃຫຍ່. ຕົ້ນທຶນຜ່າຕັດຄ່ອນຂ້າງສູງເນາະ. ອາຍຸເດທ່ານໝໍ ຈັກປີຄວນແນະນຳວ່າສາມາດເສີມໄດ້? ສຳລັບອາຍຸແລ້ວ ໝໍໄຊແນະນຳຕາມມາດຕະຖານສາກົນ ໃຫ້ກະຫຼຸດ 18 ປີຂຶ້ນໄປ. ເຈົ້າ. 18 ປີຂຶ້ນໄປ ຫາ 45 ປີເນາະ ຫຼືວ່າຫຼາຍກວ່ານັ້ນກໍຍັງມີຄືກັນ. ເຈົ້າ. ຕົວນີ້ຂຶ້ນກັບໄລຟ໌ສະໄຕ ຄວາມມັກຂອງແຕ່ລະຄົນ ເພາະວ່າແຕ່ລະຄົນມັກແຕກຕ່າງກັນ. ເຈົ້າ. ແລະສຳລັບຄົນທີ່ມີພະຍາດປະຈຳໂຕບາງປະເພດ ເຊັ່ນວ່າເປັນຄວາມດັນ ຫຼືວ່າມີເບົາຫວານຈັ່ງຊີ້ລະທ່ານໝໍ? ສຳລັບຜູ້ທີ່ມີເບົາຫວານ ຫຼືວ່າຄວາມດັນ ຕົວນີ້ສາມາດເສີມໄດ້ເນາະ ພາຍໃຕ້ການຄວບຄຸມຈາກແພດເຮົາດີງາມເນາະ. ໂດຍສະເພາະຜູ້ທີ່ມີນ້ຳຕານພາວະສູງ ເຊັ່ນ ເຮົາກໍພະຍາຍາມປັບນ້ຳຕານໃຫ້ລົງ. ເຈົ້າ. ເນາະ ປັບນ້ຳຕານໃຫ້ລົງກໍສາມາດເສີມໄດ້ ບໍ່ມີບັນຫາຫຍັງ. ສິ່ງທີ່ສຳຄັນກໍຄືພວກທີ່ເປັນເບົາຫວານນີ້ກໍຄືບາດແຜ. ສະນັ້ນຖ້ານ້ຳຕານສູງຫຼາຍເຮັດໃຫ້ບາດແຜມັນບໍ່ຈອດເທົ່ານັ້ນ. ອໍ ເຈົ້າ. ເນາະ ແຕ່ຖ້າເຮົາຄວບຄຸມນ້ຳຕານໄດ້ ຫຼືທຸກສິ່ງທຸກຢ່າງສາມາດຄວບຄຸມພາຍໃຕ້ໝໍຊ່ຽວຊານ ເຈົ້າ ສາມາດເສີມໄດ້ ບໍ່ມີບັນຫາຫຍັງ. ຄືເຂົ້າມາຜ່າຕັດຢູ່ຄລີນິກທ່ານໝໍນີ້ກໍຈະກວດໃຫ້ຄົບວົງຈອນເລີຍກ່ອນເຂົ້າການຜ່າຕັດແມ່ນບໍ່ທ່ານໝໍ? ແນ່ນອນແຫຼະ ເພາະວ່າການຜ່າຕັດຂອງເຮົາກໍຄືຈະຕ້ອງໄດ້ເຊັກທຸກຢ່າງ. ເຈົ້າ. ໂດຍສະເພາະກວດເລືອດ ເປັນອັນດັບພື້ນຖານເລີຍເນາະ. ເຈົ້າ. ສອງກໍຄືກວດແທກຄື້ນຫົວໃຈ ສ່ອງໄຟຟ້າປອດ ກໍຄື ເຈົ້າ ມາດຕະຖານຂອງໂຮງໝໍທີ່ເຂົາເຈົ້າເຮັດກັນຢູ່ແລ້ວ. ຕົວນີ້ກໍຄືການກຽມພ້ອມກ່ອນຜ່າຕັດ ເພາະວ່າການຜ່າຕັດຂອງເຮົາຈະເປັນການດົມຢາສະຫຼົບ. ເພາະວ່າການເສີມນົມເປັນການຜ່າຕັດໃຫຍ່ ການວາງຢາສະຫຼົບ. ສະນັ້ນໝໍຜ່າຕັດວາງຢາສະຫຼົບເພິ່ນຈະມີໄກດ໌ລາຍຂອງມາວ່າ ເຈົ້າ ຄົນທີ່ຈະຜ່າຕັດເສີມນົມໄດ້ ຫຼືວ່າວາງຢາສະຫຼົບ ມັນຕ້ອງມີຂັ້ນຕອນໃນການກະກຽມ ແຕ່ເຮົາກໍເຮັດມາດຕະຖານຕາມນັ້ນ. ໂຕນີ້ເຮົາຈະມີຜູ້ຊ່ຽວຊານກ່ຽວກັບການວາງຢາສະຫຼົບສະເພາະທີ່ມາເຮັດວຽກກັບເຮົາເລີຍແມ່ນບໍ່? ໂຕນີ້ ແມ່ນແຫຼະ ການຜ່າຕັດໂຕນີ້ ເຈົ້າ ຕ້ອງເປັນແພດຊ່ຽວຊານວາງຢາສະຫຼົບໂດຍສະເພາະເລີຍ. ເປັນຫຍັງຈຶ່ງວ່າຊັ້ນ? ເພາະວ່າການຜ່າຕັດໂຕນີ້ຈະເປັນການດົມຢາສະຫຼົບ. ສະນັ້ນແພດຊ່ຽວຊານ ຫຼື ເຈົ້າ ສະເພາະທາງນີ້ເປັນການສິ່ງທີ່ວ່າຈຳເປັນ ແລະ ກໍດີທີ່ສຸດ. ສະນັ້ນເຂົ້າມາຜ່າຕັດກັບເຮົາ ຫຼືມາໃຊ້ບໍລິການກັບເຮົານີ້ໝັ້ນໃຈໄດ້ ເພາະວ່າເຮົາມີທ່ານໝໍຊ່ຽວຊານແຕ່ລະສາຂາມາເຮັດວຽກຮ່ວມກັນຢູ່ແລ້ວ. ແນ່ນອນເລີຍ ໝັ້ນໃຈເລີຍ ເພາະວ່າ ເຈົ້າ ການຜ່າຕັດຂອງເຮົາຈະມີສາມທີມງານ ເຈົ້າ ເນາະ ທີມງານໝໍຜ່າຕັດກໍຕ່າງຫາກ ຄືໝໍໄສຊີ້ນະ ຊ່ຽວຊານເລື່ອງການຜ່າຕັດ ໝໍວາງຢາສະຫຼົບກັບແພດຊ່ຽວຊານຢາສະຫຼົບ. ສະນັ້ນເຮົາຈະແບ່ງໜ້າທີ່ສອງຢ່າງກັນ ເຈົ້າ ກໍຄືວາງຢາສະຫຼົບກໍຄືຄອນໂທຣນເລື່ອງຄົນໄຂ້ ເລື່ອງການ ເຈົ້າ ບໍ່ໃຫ້ຄົນເຈັບຮູ້ເມື່ອ ແລະ ບໍ່ໃຫ້ສຸກເຈັບ. ເຈົ້າ ສຳລັບໝໍໄສກໍເຮັດໃຫ້ອອກມາໃຫ້ມັນງາມທີ່ສຸດ. ເຈົ້າ ເຮົາຈະແບ່ງໜ້າທີ່ກັນໄປຕາມນັ້ນ. ເຈົ້າ ແລະ ບັດນີ້ມາເວົ້າເລື່ອງຂະໜາດທີ່ຈະເລືອກປະເພດຂອງຊິລິໂຄນບໍ່ ຂະໜາດທໍ່ໃດ ແລະ ການອອກແບບຮູບຊົງເດທ່ານໝໍ? ໂຕນີ້ມີໃຫ້ຄຳປຶກສາແນວໃດແດ່ກັບຄົນໄຂ້ຄົນເຈັບເຮົາ? ໂຕທີໜຶ່ງກໍຄືຂະໜາດຮູບຊົງຂອງຮ່າງກາຍຂອງຄົນໄຂ້ ຫຼືວ່າຄົນເຈັບທີ່ຈະເສີມຫັ້ນ ກັບໝໍຕ້ອງໄດ້ປຶກສາຊຶ່ງກັນແລະກັນ. ເຈົ້າ. ສະນັ້ນກ່ອນທີ່ຈະຜ່າຕັດເສີມນົມ ຫຼືເສີມໜ້າເອິກນີ້ ຕ້ອງໄດ້ເຂົ້າມາກວດກັບໝໍກ່ອນ ໝໍຈະໄດ້ວັດແທກຂະໜາດວ່າເຮົາຈະໃສ່ຂະໜາດເທົ່າໃດ ເໝາະສົມກັບຮ່າງກາຍຂອງເຮົາເທົ່າໃດ ເນື້ອນົມເຮົາມີເທົ່າໃດ. ໂຕນີ້ເປັນສິ່ງສຳຄັນຫຼາຍ. ຊິລິໂຄນມັນມີເກດແຕ່ລະຊີຊີຂອງມັນ. ເຈົ້າ. ເຮົາສາມາດກວດ ແລະກະຕົກລົງກັບຄົນໄຂ້ທີ່ຈະມາເສີມມັນວ່າ ເຈົ້າ ຮ່າງກາຍຂອງເຮົາເໝາະສົມທີ່ຈະໃສ່ຂະໜາດ 300 ຊີຊີ 350 ຊີຊີ 295 ຊີຊີ. ໂຕນີ້ເຮົາສາມາດມີວັດແທກ ແລະກະ ເຈົ້າ ເລືອກຂະໜາດໄດ້ເລີຍ. ເຮົາປະເມີນເຄສບາຍເຄສໄປ. ແມ່ນ ປະເມີນເຄສບາຍເຄສ ຄົນຕໍ່ຄົນເລີຍ. ອໍ. ເພາະວ່າສະລີລະຮ່າງກາຍຂອງແຕ່ລະຄົນມັນຕ່າງກັນ. ບາງຄົນໜ້າເອິກກວ້າງ ບາງຄົນໜ້າເອິກແຄບຊີ້ນະ. ຄັນເລືອກຂະໜາດຊິລິໂຄນຜິດຈັ່ງຊີ້ນະທ່ານໝໍ ມັນຈະມີແບບຜົນເສຍ ຫຼືວ່າຮູບຊົງຂອງໜ້າເອິກມັນຈະຜິດພ້ຽນໄປຄືແນວໃດແດ່? ຖ້າເລືອກຊິລິໂຄນຜິດ ໂດຍສະເພາະຊິລິໂຄນທີ່ວ່າໃຫຍ່ເກີນໄປ ຫຼືນ້ອຍເກີນໄປເນາະ. ເຈົ້າ. ໝໍໄສຈະເວົ້າເລື່ອງນ້ອຍເກີນໄປ ຖ້ານ້ອຍເກີນໄປປຶບ ຈະເຮັດໃຫ້ມັນບໍ່ສົມສ່ວນຂອງຮ່າງກາຍເຮົາເນາະ. ມີບາງຄົນກໍສາມາດອັບເພີ່ມໄດ້ ເຈົ້າ ເນາະ. ແລະ ຕົວທີສອງ ຖ້າໃສ່ໃຫຍ່ເກີນໄປ ໝາຍຄວາມນ້ຳໜັກຂອງເຮົາກັບຊິລິໂຄນມັນແຕກຕ່າງກັນ. ເຈົ້າ. ສົມມຸດ ເຈົ້າ ນ້ຳໜັກ 45 ກິໂລ ຢາກໄດ້ປະມານ 600 ຊີຊີ 500 ຊີຊີ ຊີ້ ບັນຫາທີ່ຕາມມາກໍຄືຈະມີການເຈັບຫຼັງ. ແລະ ປະເພດຊິລິໂຄນທີ່ໃຊ້ຢູ່ຄລີນິກເຮົາເດທ່ານໝໍ ຄືວາງທາງໜ້າກໍເຫັນມີຫຼາຍແບບ. ແມ່ນ. ຫຼາຍຂະໜາດ ຮູບຊົງກໍຕ່າງກັນ. ຢາກໃຫ້ທ່ານໝໍວ່າມີແບບໃດແດ່ ຈະຕ່າງກັນແນວໃດ ຂໍ້ດີຂໍ້ເສຍຈັ່ງຊີ້? ສຳລັບຊິລິໂຄນຢູ່ຄລີນິກວັນພິດຂອງເຮົາ ແລ້ວຈະມີຢູ່ສາມຍີ່ຫໍ້ ກໍຄື ເຈົ້າ ເປັນຊິລິໂຄນຂອງໂມຕິວາ ເມນເຕີ ແລະກະຊິລິຟອມເນາະ. ສຳລັບຊິລິໂຄນໜ້າເອິກນີ້ມັນຈະມີຢູ່ປະມານສີ່ລຸ້ນດ້ວຍກັນເນາະ. ເຈົ້າ. ເຮົາຈະວັດໜຶ່ງມາເປັນ ເຂົາເອີ້ນວ່າຂະໜາດຂອງຊິລິໂຄນເນາະ ຄວາມຢ່ອນຄ້ອຍຂອງຊິລິໂຄນຫັ້ນ. ຊິລິໂຄນຊົງກົມ ຊົງຢົດນ້ຳ. ອໍ ຕົວນີ້ ມີຊົງ. ຕົວທີສອງ ຮູບຊົງຂອງມັນເນາະ ຮູບຊົງເຂົາເອີ້ນວ່າຊົງພຸ້ງປານກາງ ພຸ້ງນ້ອຍ ພຸ້ງຫຼາຍ. ໂອ້ ກໍຈະມີຫຼາຍແບບ. ມີຫຼາຍຄືກັນ. ໂອ້ ແລະ ຕົວທີສາມຄືຜິວ. ຜິວມັນຈະມີສອງຜິວ ຄືຜິວຊາຍກັບຜິວລຽບ. ແຕ່ຕັ້ງແຕ່ຊິລິໂຄນໂມຕິວາຂອງເຮົາຈະເປັນຊິລິໂຄນສີເທົາໆ ຈະບໍ່ມີສິວ ຜິວລຽບ ແລ້ວກໍຜິວຊາຍ. ຊິລິໂຄນໂມຕິວາເປັນຊິລິໂຄນທີ່ພິເສດ ແລະກໍເປັນທີ່ນິຍົມກັນໃນປັດຈຸບັນນີ້. ສະນັ້ນມັນຈະມີຢູ່ສອງລຸ້ນ ກໍຄືລຸ້ນຊົງຢົດນ້ຳກັບຊົງ ເຈົ້າ ກົມທຳມະດາ. ເຈົ້າ ແລ້ວບັດນີ້ມາຖາມເລື່ອງເຕັກນິກໃນການຜ່າຕັດເສີມໜ້າເອິກຈັ່ງຊີ້ນະ ປັດຈຸບັນມັນມີຈັກເຕັກນິກທີ່ເຮົາໃຊ້ ແລະ ຂໍ້ດີຂອງແຕ່ລະເຕັກນິກເປັນຄືແນວໃດແດ່ຄັບ? ສຳລັບການເສີມໜ້າເອິກ ຫຼືເສີມນົມ ທົ່ວໂລກເຂົານິຍົມເຂົ້າມີປະມານສາມທາງ. ເຈົ້າ. ເນາະ ຕົວທີໜຶ່ງຄືເສີມໃຕ້ລານນົມ. ໃຕ້ລານນົມຄື ແມ່ນ ປະມານກ້ອງລານນົມຕົວນີ້ ເປັນເຕັກນິກທີ່ວ່າດີ ແລະກະນິຍົມຫຼາຍເນາະ. ເປັນຫຍັງຈຶ່ງວ່າຊັ້ນ? ເພາະວ່າມັນຈະເຂົ້າໄປລະຫວ່າງກ້ອງກ້າມຊີ້ນໄດ້ສະບາຍເລີຍ. ອໍ. ເພາະວ່າຈຸດທີ່ເຂົ້າໄປຫາກ້າມຊີ້ນມັນໃກ້ກວ່າ ສະນັ້ນການທຳລາຍກ້າມຊີ້ນຖືວ່ານ້ອຍກວ່າເນາະ. ຕົວນີ້ເປັນເຕັກນິກທີ່ວ່າເຂົາຈະນິຍົມຫຼາຍທົ່ວໂລກ. ອໍ ເຈົ້າ. ແລະ ເຕັກນິກທີສອງ ໂຕເຂົ້າລານນົມ ເຂົ້າບ່ອນປານນົມເລີຍ. ອໍ ເຈົ້າ ໂອເຄ. ຕົວນີ້ຈະຜ່າລານນົມເຂົ້າໄປປຶບ ແລ້ວກໍໄປວາງຊິລິໂຄນຕົງນັ້ນ. ເຈົ້າ. ຕົວນີ້ກໍຄືຂໍ້ເສຍຂອງມັນກໍຄືເຮົາໄດ້ຕັດລານນົມ. ອໍ ເຈົ້າ. ແປ້ງນົມເຮົາຈະໄດ້ຜ່າໄປເລີຍ. ອໍ. ຕົວນີ້ກໍສຳລັບຄົນທີ່ວ່າຕ້ອງການໃຫ້ນົມລຸ ຕົວນີ້ຄວນຫຼີກລ່ຽງ. ເຈົ້າ ເຈົ້າ. ແລ້ວຕົວທີສາມຄືເຂົ້າທາງລັກແຮ້. ເຂົ້າທາງລັກແຮ້ນີ້ກໍຄືສຳລັບຄົນທີ່ວ່າ ເຈົ້າ ບໍ່ມັກແຜບໍລິເວນນີ້ ສາມາດເຂົ້າທາງລັກແຮ້ ແຕ່ຂໍ້ດີຂອງມັນກໍຄື ເຮົາຈະບໍ່ເຫັນແຜຢູ່ຕົງນີ້. ແຕ່ຂໍ້ເສຍຂອງມັນຄືເປັນຜ່າຕັດຄ່ອນຂ້າງຍາກ. ສ່ວນຫຼາຍການຜ່າຕັດຕົວນີ້ຈະໃຊ້ເຄື່ອງມືມາຊ່ວຍ ໂດຍສະເພາະເຄື່ອງມືສ່ອງກ້ອງມາຊ່ວຍ. ໂອ້ ເຈົ້າ. ເພື່ອຂະຫຍາຍກ້າມເນື້ອ ເພື່ອຈະວາງຊິລິໂຄນຄ່ອນຂ້າງໄດ້ຍາກ. ຊັ້ນຊິລິໂຄນພວກນີ້ມັນຈະຢູ່ໃນຊັ້ນລະຫວ່າງກ້າມຊີ້ນກັບໄຂມັນບໍ່ ຫຼືວ່າຊັ້ນໃດທ່ານໝໍ? ການວາງຊິລິໂຄນຈະມີຢູ່ສາມຈຸດເນາະ. ຕົວທີໜຶ່ງຄືວາງເໜືອກ້າມເນື້ອ, ຕົວທີສອງຄືໃຕ້ກ້າມເນື້ອ, ຕົວທີສາມຄືລະຫວ່າງເທິງກ້າມເນື້ອກັບໃຕ້ກ້າມເນື້ອ ເຄິ່ງໆກາງໆ ເຂົາເອີ້ນວ່າ dual plane. ເຈົ້າ. ຕົວນີ້ຈະເປັນການວາງຊິລິໂຄນແບບທີ່ວ່າພວກທີ່ມີການຢ່ອນຄ້ອຍຫັ້ນ. ຂຶ້ນກັບຈຸດພິເສດຂອງແຕ່ລະຄົນວ່າຈະເລືອກວາງບ່ອນໃດແມ່ນບໍ່ທ່ານໝໍ? ຕົວນີ້ທ່ານໝໍເປັນຄົນກຳນົດໃຫ້? ແມ່ນ, ທ່ານໝໍເປັນຄົນກຳນົດໃຫ້. ສຳລັບຄົນທີ່ວ່າເນື້ອນົມຍານນີ້ ເຮົາຈະໃສ່ເປັນ dual plane. ອໍ ຄືໃສ່ໃຕ້ກ້າມ ແລະ ເໜືອກ້າມໄດ້ປະສົມກັນເນາະ. ແຕ່ສຳລັບຄົນທີ່ວ່າເນື້ອນົມນ້ອຍໆ ເຈົ້າ. ເນື້ອນົມນ້ອຍ ໝໍໄຊຈະເລືອກເສີມເປັນໃຕ້ກ້າມຫຼາຍກວ່າ. ຖ້າໃຕ້ກ້າມປຶບ ຈະເຫັນຂອບຊິລິໂຄນຄ່ອນຂ້າງໄດ້ນ້ອຍ ເພາະວ່າເຮົາຄຳນີ້ຈະບໍ່ເຈີຊິລິໂຄນ. ເຮົາຈະເຈີເປັນກ້າມເນື້ອ ແລະ ເຈົ້າ ກັບແປ້ງນົມ. ແຕ່ສຳລັບຕົວເໜືອກ້າມນີ້ເໝາະສຳລັບຄົນທີ່ວ່າເນື້ອນົມຍານ. ເຈົ້າ. ເນາະ ເນື້ອນົມຍານ ຫຼືວ່າເນື້ອນົມຫຼາຍ. ຕົວນີ້ເຮົາສາມາດເຂົ້າໄປວາງຊິລິໂຄນເພື່ອດັນຂຶ້ນມາໄດ້. ເຈົ້າ. ຕົວນີ້ທ່ານໝໍຈະປະເມີນໃຫ້ກ່ອນຜ່າຕັດຢູ່ແລ້ວແມ່ນບໍ່? ໝໍຈະປະເມີນໃຫ້ກ່ອນຜ່າຕັດຢູ່ແລ້ວ ແລ້ວກໍລົມຄົນໄຂ້ກ່ອນທີ່ຈະມາປຶກສາ. ເຈົ້າ. ແລ້ວກໍຕົກລົງກັນວ່າເຮົາຈະເອົາແບບໃດ. ເຈົ້າ. ໃນໄລຍະຂອງການຜ່າຕັດເນາະ ໃຊ້ເວລາດົນບໍ່ທ່ານໝໍ? ເບິ່ງນີ້ເຕັກນິກກໍຄ່ອນຂ້າງຈະຍາກຢູ່ໄດ໋ເນາະ ຕົວນີ້. ຖ້າເປັນນົມທຳມະດາທົ່ວໄປ ຫຼືວ່ານົມສະແຕນດາດ ໝໍໄຊໃຊ້ເວລາຜ່າຕັດປະມານ 40 ນາທີ. ເຈົ້າ. ອໍ ບໍ່ດົນ. 40 ນາທີ. ແລະ ຕົວທີສອງ ຄືຖ້າຜ່າຕັດດ້ວຍຍົກກະຊັບນຳ ເຈົ້າ ກໍໃຊ້ເວລາປະມານ 1 ຊົ່ວໂມງເຄິ່ງຫາ 2 ຊົ່ວໂມງ. ຕົວນີ້ມັນຈະຍາກກວ່າ. ເຈົ້າ. ແລະ ໄລຍະຂອງການພັກຟື້ນພາຍຫຼັງທີ່ຜ່າຕັດໄປແລ້ວ ແລ້ວກະຄົນເຈັບຄວນດູແລຕົວເອງ ຫຼືວ່າພຶດຕິກຳທີ່ຄວນຫຼີກລ່ຽງມີຫຍັງແດ່ທ່ານໝໍ? ສຳລັບຫຼັງຜ່າຕັດນີ້ ໝໍໄຊແນະນຳກໍຄືຊ່ວງໄລຍະຕິດຕາມຂອງແຜເນາະ. ຊ່ວງໄລຍະຕິດຕາມຂອງແຜກໍຄື ເຈົ້າ ປະມານມົ້ງອາທິດໜຶ່ງ ສອງອາທິດ ເຈົ້າ ໂດຍສະເພາະການລ້າງບາດແຜຫຍັງຕ່າງໆນີ້ເນາະ ແລະ ຕິດຕາມໄລຍະ 1 ເດືອນ ກໍຄືເຂົາເອີ້ນວ່າໄລຍະຕິດຕາມຫຼັງຜ່າຕັດ. ເຈົ້າ. ສະນັ້ນຄົນໄຂ້ການຜ່າຕັດ ເພາະເຮົາເສີມຊິລິໂຄນໄວ້ໃຕ້ກ້າມເນື້ອເນາະ. ເຈົ້າ. ເວລາໄປຍົກຂອງໜັກນີ້ ສິ່ງສຳຄັນຄວນລະວັງ ຫ້າມເກີນ 5 ກິໂລ. ຖ້າໄປຍົກປຶບ ກ້າມຊີ້ນຂອງເຮົາມີການຈີກຂາດ. ໂອ້ ເຈົ້າ. ສາມາດມີເລືອດໄຫຼໃນໂພງນົມໄດ້. ອໍ ຕົວນີ້ຂໍ້ຄວນລະວັງຈະມີປະມານນີ້. ປະຕິບັດຕາມໝໍແນະນຳດີທີ່ສຸດເນາະ ຕົວນີ້ເນາະ. ແລ້ວວັນນີ້ກັບມາຖາມເລື່ອງຊິລິໂຄນທ່ານໝໍ ພວກນີ້ເນາະ ມັນມີອາຍຸການໃຊ້ງານບໍ່ ຫຼືວ່າມັນສາມາດໃຊ້ໄດ້ໄປຕະຫຼອດເລີຍ? ສຳລັບຊິລິໂຄນແລ້ວສາມາດໃຊ້ງານໄດ້ຕະຫຼອດ. ຕະຫຼອດຊີວິດເຮົາເລີຍ. ຕະຫຼອດຊີວິດເຮົາເລີຍເນາະ. ເປັນໂຕຜະລິດທີ່ມາໃໝ່. ເຈົ້າ. ມັນສາມາດຢູ່ກັບເຮົາໄດ້ຕະຫຼອດເລີຍ ໂດຍສະເພາະຊິລິໂຄນໂມຕິວາຊີ້ນະ ຈະຢູ່ນຳເຮົາໄດ້ຕະຫຼອດເລີຍ. ເຈົ້າ. ຖ້າແບບບໍ່ມີບັນຫາ ມີອຸບັດຕິເຫດ ຫຼືວ່າຕ້ອງການປ່ຽນຂະໜາດຊີ້ບໍ່? ເຈົ້າ. ຕົວນັ້ນຈັ່ງໄດ້ປ່ຽນບໍ່ທ່ານໝໍ? ແມ່ນ ຕ້ອງປ່ຽນ. ອໍ ເຈົ້າ. ສຳລັບຜູ້ຍິງທີ່ຈະວາງແຜນຈະມີລູກຈັ່ງຊີ້ນະ ຫຼືວ່າຈະໃຫ້ນົມລູກຊີ້ ການເສີມນົມ ຫຼື ເສີມໜ້າເອິກນີ້ ຕ້ອງຄຳນຶງອີ່ຫຍັງຫຼາຍເປັນພິເສດບໍ່ຕົວນີ້? ສິ່ງສຳຄັນກໍຄືໝໍໄຊບອກແຕ່ເບື້ອງຕົ້ນແລ້ວເນາະວ່າ ການເສີມນົມເທັກນິກສຳຄັນຫຼາຍ. ຖ້າເຮົາມີແຜນຈະເອົານົມໃຫ້ລູກຢູ່ຊີ້ນະ ໝໍໄຊແນະນຳເສີມເປັນໃຕ້ກ້າມດີກວ່າ ເພາະວ່າເຮົາຈະບໍ່ໄດ້ໄປຫຍຸ້ງກ່ຽວກ່ຽວກັບແປ້ງນົມຫຍັງຕ່າງໆ. ຕົວນີ້ເຮົາສາມາດໃຫ້ນົມລູກໄດ້ສະບາຍເລີຍ. ແລະ ປັດຈຸບັນນີ້ຄົນເຈັບທີ່ເຂົ້າມາໃຊ້ບໍລິການ ຫຼືວ່າລູກຄ້າທີ່ເຂົ້າມາໃຊ້ບໍລິການກ່ຽວກັບເສີມນົມເນາະ ຢູ່ຄລີນິກຂອງພວກເຮົານີ້ ຕົວເລກທີ່ຜ່ານມາຈົນຮອດປັດຈຸບັນນີ້ຫຼາຍໜ້ອຍປານໃດລະ? ຫຼາຍກວ່າປະມານ 100 ປາຍຄົນ. 100 ປາຍຄົນລະ. ແມ່ນ. ສຳລັບຂອງໝໍໄຊເສີມຢູ່ນີ້ກໍຄື ສ່ວນຫຼາຍຈະເປັນການເສີມນົມແບບທຳມະດາເນາະ ຈະມີການ ເຂົາເອີ້ນວ່າການຕົບແຕ່ງນົມຢ່ອນຄ້ອຍ ຖືວ່າເປີເຊັນໜ້ອຍກວ່າ. ເຈົ້າ. ເພາະວ່າສ່ວນຫຼາຍຄົນທີ່ມາເຮັດສັນຍະກຳນົມນີ້ ສ່ວນຫຼາຍເປັນຄົນໜຸ່ມສາວ. ໂອ້ ເຈົ້າ. ເປັນຄົນໜຸ່ມສາວເພື່ອຢາກແຕ່ງຕົວອອກມາດີຊີ້. ສະນັ້ນການເສີມຂອງໝໍໄຊຈະເປັນການເສີມໃຕ້ກ້າມນີ້ເປັນສ່ວນຫຼາຍ. ເພາະກໍເຫັນວ່າຢູ່ໃນເພຈນີ້ກໍ ນອກຈາກຄົນຢູ່ລາວແລ້ວ ຢູ່ຕ່າງປະເທດຊີ້ກໍບິນຕົງເຂົ້າມາ ແມ່ນ ເຮັດສັນຍະກຳຄວາມງາມກັບໝໍໄຊ ກໍຖືວ່າຫຼາຍເຄສເດ້ເນາະ. ແມ່ນ ນອກຈາກຄົນລາວແລ້ວເນາະ ເຈົ້າ ຄົນຕ່າງປະເທດ ຄົນລາວທີ່ຢູ່ຕ່າງປະເທດນະ ເຈົ້າ ໂດຍສະເພາະອອສເຕຣເລຍ ເຈົ້າ ຫຼືວ່ານິວຊີແລນ ກໍສາມາດມາເຮັດງານກັບໝໍໄຊໄດ້ຄືກັນ. ເຈົ້າ ເພິ່ນຕິດຕໍ່ມາທາງເພຈຕ່າງໆ ກໍສາມາດເຂົ້າປຶກສາກັບໝໍໄຊເຮັດໄດ້ຄືກັນເລີຍ. ສຸດທ້າຍຢາກໃຫ້ທ່ານໝໍຝາກສຳລັບລູກຄ້າ ຫຼືວ່າທ່ານຜູ້ຊົມທົ່ວໄປທີ່ກຳລັງຕັດສິນໃຈຢູ່ ຈະເຮັດສັນຍະກຳກ່ຽວກັບການເສີມນົມ ຫຼື ເສີມໜ້າເອິກຈັ່ງຊີ້ ຕ້ອງຄຳນຶງ ແລະ ຕ້ອງພິຈາລະນາຫຍັງເປັນຫຼັກເລີຍ? ສຳລັບຜູ້ໃດທີ່ມີແຜນຈະເສີມນົມ ຫຼືວ່າເຮັດສັນຍະກຳຕ່າງໆເນາະ, ສິ່ງສຳຄັນທຸກຄົນກໍຕ້ອງປຶກສາກັບໝໍເປັນຫຼັກ. ໂດຍສະເພາະໝໍຜ່າຕັດ, ສະຖານທີ່ໃນການຜ່າຕັດເນາະ ໂຕນີ້ເປັນສິ່ງສຳຄັນ. ອັນທີ່ຂາດບໍ່ໄດ້ກໍຄືຄວາມກຽມພ້ອມການເຂົ້າປຶກສາກັບໝໍ ເຈົ້າ ເປັນສິ່ງສຳຄັນຫຼາຍເນາະ ເພາະວ່າການທີ່ເຮົາມາລົມກັບໝໍ ປຶກສາທຸກຢ່າງແລ້ວປຶບ ຜົນລັບມັນຈະອອກມາໄດ້ດີສົມຄວນ. ເຈົ້າ ອີກເທື່ອໜຶ່ງ ຢາກໃຫ້ທ່ານໝໍຝາກເຖິງຄວາມໝັ້ນໃຈ ສຳລັບບໍ່ວ່າຈະເປັນລູກຄ້າເກົ່າ ລູກຄ້າໃໝ່ ກ່ຽວກັບປະສິດທິພາບ, ຄຸນນະພາບ, ອຸປະກອນທີ່ເຮົາໃຊ້, ຄວາມຊຳນິຊຳນານຂອງໝໍຢູ່ຄລີນິກຂອງພວກເຮົາ. ເຈົ້າ. ສຳລັບລູກຄ້າເກົ່າ ແລະ ໃໝ່ທີ່ວ່າເຮັດສັນຍະກຳກັບໝໍໄຊເນາະ ຂໍໃຫ້ໝັ້ນໃຈໄດ້ເລີຍວ່າທີມງານຂອງເຮົາໃນການຜ່າຕັດເປັນແພດຊ່ຽວຊານໝົດທຸກຄົນ. ມາດຕະຖານໃນການຜ່າຕັດຂອງເຮົາຈະເປັນມາດຕະຖານລະດັບຂອງໂຮງໝໍ. ເຈົ້າ. ນັບຖືຄົນໄຂ້ເປັນຈຸດໃຈກາງເນາະ ແລະກະເຮົາປຶກສາໂດຍມີການ ເຮົາເອີ້ນວ່າມີຈັນຍາບັນ ຈັນຍາທຳ. ເຈົ້າ. ໂຕນີ້ສິ່ງສຳຄັນທີ່ສຸດເນາະ. ເຈົ້າ. ຄືໝໍໄຊນີ້ກໍຈົບສະເພາະທາງກ່ຽວກັບການຜ່າຕັດ ແມ່ນ ມາແລ້ວ ຈະໝັ້ນໃຈໄດ້ໂຕນີ້. ແມ່ນ ໝັ້ນໃຈໄດ້ເລີຍວ່າໝໍໄຊນີ້ເປັນແພດສະເພາະທາງ. ເຈົ້າ. ເຂົາເອີ້ນວ່າແພດຊ່ຽວຊານ. ເຈົ້າ. ລົງເລິກເລື່ອງການຜ່າຕັດເນາະ. ອັນນີ້ຂໍໃຫ້ທຸກຄົນໝັ້ນໃຈໄດ້ເລີຍວ່າຄລີນິກຂອງເຮົານີ້ປິ່ນປົວ ແລະກະດູແລລູກຄ້າໂດຍແພດຊ່ຽວຊານເທົ່ານັ້ນ. ເຈົ້າ. ສຳລັບຄົນທີ່ສົນໃຈ ທີ່ຕັ້ງຂອງຄລີນິກເຮົາ ແລະ ຊ່ອງທາງການຕິດຕໍ່ເດ້ທ່ານໝໍ. ສຳລັບຄົນໃດທີ່ວ່າສົນໃຈມາປຶກສາເຮັດສັນຍະກຳກັບໝໍໄຊ ແມ່ນສາມາດເຂົ້າມາປຶກສາໄດ້ເນາະ. ຄລີນິກຂອງໝໍໄຊຕັ້ງຢູ່ສາມແຍກສາຍນ້ຳເງິນເນາະ, ທາງຕັດໄປຫ້ວຍຫົງ ຫ່າງຈາກສາມແຍກມາປະມານ 20 ແມັດເທົ່ານັ້ນ. ຊື່ວ່າ One Piece Beauty Clinic ເດີເຈົ້າ. ສຳລັບເພຈ ແລະ ເບີໂທເດ້ທ່ານໝໍ. ສຳລັບເພຈຂອງເຮົາສາມາດເຂົ້າໄປເສີດໄດ້ One Piece Beauty Clinic. ສຳລັບເບີໂທ ຊ່ອງທາງການຕິດຕໍ່ແມ່ນເບີໂທໃນເພຈກໍຄື 02028 ແລ້ວກໍ 04 ໂຕ 14 ແລ້ວກໍ 99653 ໂຕ 49 ເຈົ້າ. ເພາະຄລີນິກທ່ານໝໍກະບໍ່ໃກ້ບໍ່ໄກຈາກຫ້ອງການໂທລະພາບປານໃດເນາະ. ເຈົ້າ. ຂີ່ກາຍມາໜ້ອຍໜຶ່ງກະເຫັນລະ. ເຈົ້າ ແມ່ນລະ. ເຈົ້າ ມື້ນີ້ຂອບໃຈໝໍໄຊຫຼາຍໆ ເຈົ້າ ສຳລັບຂໍ້ມູນກ່ຽວກັບເຕັກນິກ ເຈົ້າ ແລະກະຂະບວນການໃນການເສີມໜ້າເອິກ ແລະກະເສີມນົມ. ໂອກາດໜ້າອາດຈະໄດ້ມາສົນທະນາກັນເພີ່ມຕື່ມ ເຈົ້າ ກ່ຽວກັບຫົວຂໍ້ກ່ຽວກັບຄວາມງາມ ເພາະວ່າຄລີນິກຂອງໝໍໄຊນີ້ກະຖືວ່າຄວາມງາມແບບຄົບວົງຈອນເນາະ ຢູ່ນີ້ນະ. ເຈົ້າ ແມ່ນແຫຼະ ເຈົ້າ ຄົບວົງຈອນ. ເຈົ້າ ມື້ນີ້ຂອບໃຈຫຼາຍໆ ໝໍໄຊ. ເຈົ້າ ຂອບໃຈ. ແລະທ່ານຜູ້ຊົມ, ມາຮອດນີ້ເວລາທາງລາຍການຂອງພວກເຮົາຈົບລົງແລ້ວ. ຂ້າພະເຈົ້າ, ທີມງານພ້ອມດ້ວຍໝໍໄຊ ລາທຸກທ່ານໄປກ່ອນ. ພົບກັນໃໝ່ອາທິດໜ້າ. ສຳລັບອາທິດນີ້ ສະບາຍດີ.